ບາຍດີພີ່ນ້ອງ, ມື້ນີ້ກໍມາພໍ້ກັບບ່າວສີ ສີເມືອງຄືເກົ່າເດີພີ່ນ້ອງເດີ. ມາພົບມາພໍ້ ສະບາຍ FC ທັງຫຼາຍ, ດົນແລ້ວທີ່ບໍ່ໄດ້ພົບພໍ້ກັນເດີ. ມື້ນີ້ບ່າວສີ ສີເມືອງຈະເອົາຕົ້ນໄມ້ ຫຼືວ່າຮາກໄມ້ທຳມະຊາດທີ່ມັນເປັນຢາເດີ ມາບອກມາກ່າວໃຫ້ພີ່ນ້ອງ FC ທີ່ຢູ່ພາຍໃນ ຫຼື ຕ່າງປະເທດ ໄດ້ຮູ້ໄດ້ເຫັນນຳກັນ ຫຼືວ່າລອງເບິ່ງຫັ້ນນະເດີ. ນີ້ບ່າວສີ ສີເມືອງກໍມານຳໃຊ້ຢາໂຕໜຶ່ງ ຖືວ່າໄດ້ຜົນດີນະເດີ. ຊິມາເບິ່ງນີ້ພີ່ນ້ອງ ເບິ່ງເດີ, ໄປເບິ່ງກັນເລີຍວ່າມັນຕົ້ນຫຍັງນີ້ ນ້ອງ FC. ນີ້ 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 ໃຫ້ເບິ່ງນີ້ ນ້ອງ FC ຮູ້ຕິນີ້ ຮູ້ບໍ່? ນີ້ແມ່ນຕົ້ນຜັກຂົມ ຫຼືວ່າຜັກຂົມພີ່ນ້ອງ. ບາງບ້ານກໍເອີ້ນຜັກຂົມ ບາງບ້ານກໍເອີ້ນຜັກຂົມ. ນີ້ຜັກຂົມໜາມເດີພີ່ນ້ອງເດີ, ທີ່ມັນເກີດທຳມະຊາດ ທີ່ວ່າເຮົາເດັດເອົາຍອດອ່ອນມັນມາຕົ້ມອ່ອມໃສ່ໜັງ ໃສ່ກະດູກໝູ ໃສ່ຫຍັງຫັ້ນນະພີ່ນ້ອງ. ນີ້ຜັກຂົມ ຜັກຂົມຊັ້ນລະ. ທີ່ວ່າເຮົາມາອ່ອມກັນກິນກັບເຂົ້າກັບນ້ຳວ່າຊັ້ນຊະ, ຄົນລາວເຮົາຫັ້ນນະ ມັນເປັນອາຫານວ່າຊັ້ນຊະ, ຫຼືວ່າມາລວກກິນກັບແຈ່ວປາແດກກໍໄດ້ເດີພີ່ນ້ອງເດີ. ແຕ່ວ່າບາງຄົນອາດຈະບໍ່ຮູ້ວ່າມັນມີສັບພະຄຸນທາງຢາເດີ, ນີ້ ສັບພະຄຸນທາງຢາເດີນີ້ເດ້. ມີແຕ່ຮູ້ວ່າໄປອ່ອມກິນໄດ້ ໄປລວກກິນໄດ້ເທົ່ານັ້ນ ສ່ວນຫຼາຍຫັ້ນນະ, ແຕ່ວ່າມັນມີສັບພະຄຸນທາງຢາ ໂຕຜັກຂົມ ຜັກຂົມນີ້ນະ, ໂດຍສະເພາະລະແມ່ນຮາກຂອງມັນເດີພີ່ນ້ອງເດີ. ນີ້ ຮາກຂອງມັນຄືແນວນີ້ນີ້, ຮາກຄືແນວນີ້ນີ້, ຮາກມັນ ອັນນີ້ຕົ້ນນ້ອຍເດີ, ເຂົາເຈົ້າເອົາມາເປັນແບບຢ່າງໃຫ້ເບິ່ງຊື່ໆ. ຮາກນ້ອຍນີ້ນະ ມັນເປັນຢາບຳລຸງສຸຂະພາບເດີ, ເປັນຢາເສີມວັດທະນະທາງເພດ ບໍ່ວ່າຍິງຫຼືວ່າຊາຍນະ. ຮາກມັນນີ້ນະ ຖືວ່າເຮົາກິນ ຂຸດມາແລ້ວຕົ້ມນ້ຳອຸ່ນໆ ປະມານ ເຮັດເປັນຊານະເດີພີ່ນ້ອງເດີ, ດິບກໍໄດ້ ຫຼືວ່າຕາກແຫ້ງກໍໄດ້ເດີ, ຊອຍຫັ້ນຕາກແຫ້ງກໍໄດ້. ມານ້ຳປະມານ 45 ອົງສາເດີພີ່ນ້ອງເດີ, ນີ້ຄວາມຮ້ອນຂອງມັນນະ, ແລ້ວກໍຖອກນ້ຳລວກເຮັດຄືຊານະ ກິນ ມັນບຳລຸງ ບໍ່ເຈັບເສັ້ນເຈັບເອັນພ້ອມໄດ໋ ເພິ່ນນີ້ໄດ໋. ຖືວ່າສົມມາພາຄວນ ຖືວ່າຄຸນນະພາບຂອງມັນຫັ້ນນະ, ຈົນໄດ້ສາຍາວ່າໂສມລາວເດີພີ່ນ້ອງເດີ. ອັນນີ້ຄືໂສມລາວ ນີ້ແຫຼະ, ບໍ່ຕ້ອງຈຳເປັນໄປເອົາໂສມເກົາຫຼີ ຫຼືວ່າເອົາມາແຕ່ຕ່າງປະເທດພຸ້ນນະ. ອັນນີ້ຄືໂສມຄືກັນ ດີກວ່າອັນຂອງຕ່າງປະເທດດ້ວຍຊ້ຳໄປເດີພີ່ນ້ອງເດີ. ແຕ່ວ່າການໂຄສະນາ ຫຼືວ່າການອອກໄປນຳໃຊ້ ເຮົາຍັງບໍ່ມີຜູ້ທີ່ຈະເຮັດເປັນຈິງເປັນຈັງເລີຍ, ມັນບໍ່ຮູ້ຫັ້ນນະເດີ. ແຕ່ຈິງມັນມີຄຸນປະໂຫຍດເດີ, ເພິ່ນເອີ້ນວ່າໂສມລາວແຫຼະນີ້ນະ, ດີກວ່າແນວອື່ນເບິດວ່າຊັ້ນຊະ. ເປັນທຳມະຊາດ ດິນລາວນີ້ອຸດົມສົມບູນພີ່ນ້ອງ. ນີ້ ຕົ້ນຜັກຂົມນີ້ ຖືວ່າສາຍາໂສມລາວໂດຍສະເພາະເລີຍແຫຼະ. ສ່ວນຫຼາຍຄົນ ບາງຄົນກໍບໍ່ຮູ້ນະພີ່ນ້ອງ. ແລ້ວຊິເມືອງຈະມາໃຫ້ເບິ່ງ ໃຫ້ໄດ້ເບິ່ງໄດ້ຊົມນຳກັນ. ນີ້ ນີ້ ໃບມັນກໍແບບນີ້ເດີ. ຮາກໂຕມັນໃຫຍ່ບາດນີ້ ວ່າຊິເມືອງໃຫ້ເບິ່ງນີ້. ນີ້ ແຕ່ວ່າເອີ້ນວ່າໂສມລາວ ເຫັນບໍ່ພີ່ນ້ອງ? ບັກໃຫຍ່ເບີເລີເລີຍນີ້. ດອງເຫຼົ້າກໍໄດ້ ແບບໂສມເກົາຫຼີນັ້ນແຫຼະ, ມາຊົງໃສ່ນ້ຳອຸ່ນ 45 50 ອົງສາ ກິນກໍໄດ້ພີ່ນ້ອງເອີຍ. ບໍ່ແມ່ນວ່າດອກ ກິນມື້ນີ້ແຫຼະດີໂລດ, ແຕ່ວ່າມັນມີຫຼາຍຢ່າງນະ ດີອັນເຈັບເສັ້ນເຈັບເອັນພ້ອມ. ມີສ່ວນປະສົມຂອງມັນນີ້ ນີ້ແມ່ນດີປະດົງເດີພີ່ນ້ອງເດີ. ຮາກຜັກຂົມນີ້ ຜັກຂົມໜາມນີ້ ທີ່ເກີດທຳມະຊາດຫັ້ນນະ ຕາມກອງຂີ້ງົວຂີ້ຄວາຍບ້ານເຮົາຫັ້ນນະນີ້. ແຕ່ເອົາປະສົມໃຫ້ດີປະດົງກໍໄດ້ເດີພີ່ນ້ອງ. ຄລິບໜ້າ ບ່າວສີ ສີເມືອງຈະມາບອກໃຫ້ຊາວ FC ທັງຫຼາຍໄດ້ເບິ່ງໄດ້ຊົມນຳກັນເດີພີ່ນ້ອງເດີ. ມື້ນີ້ບ່າວສີ ສີເມືອງກໍຂໍຈົບຄລິບລົງໄປເທົ່ານີ້. ນີ້ຄືໂສມລາວ.